ແຈ້ງເຕືອນໄພພາຍຸໝູນເຂດຮ້ອນແມດໂມ ຜູ້ຢູ່ລຸ່ມນ້ຳງື່ມ 1 ກະກຽມຍົກຍ້າຍສິ່ງຂອງຂຶ້ນບ່ອນທີ່ປອດໄພທັນທີ. ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ອອກແຈ້ງເຕືອນໄພພາຍຸໝູນເຂດຮ້ອນແມດໂມ ປະຈຳເຊົ້າວັນທີ 6 ຕຸລາ 2025 ວ່າ ພາຍຸໝູນເຂດຮ້ອນແມດໂມຫົວທີ 21 ປະຈຳປີ 2025 ໄດ້ເຄື່ອນຂຶ້ນຝັ່ງທາງພາກເໜືອຂອງ ສສ ຫວຽດນາມແລ້ວ, ຈາກນັ້ນຈະອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ແລະ ຈະອ່ອນກຳລັງລົງຕາມລຳດັບ ກາຍເປັນຫຍ່ອມຄວາມກົດດັນອາກາດຕ່ຳ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ຍັງຈະມີກຳລັງແຮງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ເກີດມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຈະມີຝົນຕົກປານກາງຫາໜັກ ພ້ອມລົມພັດແຮງຢູ່ບາງທ້ອງຖິ່ນແຂວງພາກເໜືອ ໃນໄລຍະວັນທີ 6 ຫາ 7 ຕຸລາ 2025. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL Gen ເຊິ່ງເປັນຜູ້ຄຸ້ມຄອງເຂື່ອນໄຟຟ້ານ້ຳງື່ມ 1 ໄດ້ລາຍງານສະພາບນ້ຳເຂື່ອນໄຟຟ້ານ້ຳງື່ມ 1 ໃນປະຈຳວັນທີ 5 ຕຸລາ ໂດຍໄດ້ເນັ້ນໜັກໃຫ້ປະຊາຊົນທີ່ຢູ່ຕາມລອກນ້ຳງື່ມ ຕິດຕາມສະພາບນ້ຳຢ່າງໃກ້ຊິດ. ປະລິມານນ້ຳທີ່ລະບາຍອອກລວມຈາກເຂື່ອນແມ່ນ 1,082 ແມັດກ້ອນຕໍ່ວິນາທີ, ຂະນະທີ່ລະດັບນ້ຳໜ້າເຂື່ອນປັດຈຸບັນຢູ່ທີ່ 212 ແມັດເໜືອລະດັບນ້ຳທະເລ, ເຊິ່ງໄດ້ຫຼຸດລົງເລັກນ້ອຍຈາກມື້ຜ່ານມາ ແລະ ຍັງເຫຼືອພຽງ 30 ຊັງຕີແມັດຈະເຕັມອ່າງ, 212.30 ເໜືອລະດັບນ້ຳທະເລ. ແຕ່ລະດັບນ້ຳລຸ່ມເຂື່ອນຍັງເພີ່ມສູງຂຶ້ນ ຍ້ອນມີສາຍນ້ຳແຈ້ງ ແລະ ນ້ຳຊ່ວງທີ່ໄຫຼນອງ ເນື່ອງຈາກໄດ້ຮັບອິດທິພົນຈາກພາຍຸໄຫຼເຂົ້າມາສົມທົບກັບນ້ຳງື່ມ, ບວກໃສ່ລະດັບນ້ຳໂຂງທີ່ສູງຂຶ້ນມາ ຍູ້ດັນນ້ຳງື່ມ ເຮັດໃຫ້ນ້ຳງື່ມໄຫຼຊ້າລົງ, ຈຶ່ງເຮັດໃຫ້ນ້ຳໄຫຼເຂົ້າພື້ນທີ່ສວນຂອງປະຊາຊົນທີ່ຢູ່ຈຸດຕ່ຳ. ດັ່ງນັ້ນ, ຂໍຄວາມຮ່ວມມືກັບທຸກພາກສ່ວນ, ໜຶ່ງ, ກະກຽມຍົກຍ້າຍສິ່ງຂອງຂຶ້ນບ່ອນທີ່ປອດໄພທັນທີ, ສອງ, ປະຕິບັດຕາມຄຳສັ່ງຂອງອຳນາດການປົກຄອງທ້ອງຖິ່ນຢ່າງເຄັ່ງຄັດ, ສາມ, ຫຼີກລ່ຽງເຂົ້າໃກ້ບໍລິເວນແຄມນ້ຳ ແລະ ຕ້ອງລະມັດລະວັງຕະຫຼອດເວລາ.